ຂົ້າປຽກຝີມືນ້ອງວາສະໜາເພິ່ນກະອີ່ມແລ້ວ. ໂອ້ ແຊບເລີຍເນາະ. ເຮັດກິນແຊບເດ້ເພິ່ນເດ້. ໃນຮ້ານຂາຍຫຍັງນອກຈາກເຂົ້າປຽກລະ? ມີເຂົ້າປຸ້ນກັບເຝີ. ໂອ້ ແລ້ວກໍເຂົ້າປຽກ ມີສາມຢ່າງ. ອໍ ຖ້ວຍເທົ່າໃດເກາະ? 40. 40000 ກີບ ທ່ານຜູ້ຊົມເນາະ. 40000 ກີບຖ້ວຍໜຶ່ງ ຂາຍໃຫ້ລູກຄ້າກັນໃນບ້ານແດ່ເນາະ. ໂດຍ. ແລ້ວກໍຜູ້ວ່າແຂກ ແຂກທ່ຽວທາງ. ແມ່ນ. ແບບເພິ່ນທ່ຽວ ແບບພໍຕອນຊິລົງເຮືອແລ້ວເພິ່ນມາແວ່ກິນເຂົ້າກິນນ້ຳ ແວ່ຊື້ນ້ຳຊື້ໃນນັ້ນນີ້ກ່ອນຊິລົງເຮືອ. ເພາະວ່າຈຸດນີ້ເປັນທ່າເຮືອເດ້ເນາະ. ໂດຍ. ເປັນຈຸດທ່າເຮືອ ເປັນບ້ານທ່າເຮືອຊະວ່າໜຶ່ງ ເວົ້າອີກແບບໜຶ່ງເນາະ. ມີຫຼາຍບ້ານເດ້ເຂົ້າໄປຫັ້ນເນາະ. ໂດຍ. ເຂົາເຈົ້າກໍຕ້ອງມາລົງຢູ່ນີ້. ມາລົງຢູ່ນີ້ ມາແຕ່ພຸ້ນກໍຕ້ອງມາຈອດຢູ່ນີ້ ລົງແຕ່ພຸ້ນກໍຕ້ອງມາຈອດຢູ່ນີ້. ໂອ້. ກໍຊິໄດ້ລົງໄປນາກາຍ ລົງໄປພູພຸ້ນກະ ໄປໃສກໍຕ້ອງໄດ້ມາຈອດຢູ່ນີ້ກ່ອນ ບໍ່ຊັ້ນບໍ່ຮອດ. ບໍ່ໄດ້ເນາະ. ບໍ່ຮອດ ມັນມີແຕ່ທ່າດຽວ ທ່າໃຫຍ່. ມີທ່າດຽວ. ໂອ້ ຄັນເພິ່ນບໍ່ໄດ້ມາແວ່ນີ້ ກໍຊິມີແຕ່ອອກທາງພຸ້ນລົງແກ້ງຫຼວງເລີຍ. ໂອ້ ລົງພຸ້ນເລີຍ. ທາງລົດບ່ອນເຮືອຈອດພຸ້ນເລີຍ. ສ່ວນຫຼາຍເຂົາເຈົ້າທ່ຽວຢູ່ບໍ່ທາງນັ້ນ ຫຼືວ່າເນັ້ນມາທາງນີ້? ທ່ຽວແຕ່ລົດຈັກສ່ວນຫຼາຍ ຄັນໃຜມີລົດຈັກແລ້ວເພິ່ນໄປທາງພຸ້ນ ຄັນເພິ່ນບໍ່ມີລົດຈັກກໍມີແຕ່ຂີ່ເຮືອລົງໄປ. ອໍ. ແລ້ວເຂົາເຈົ້າກໍເອົາລົດໄຖມາຮັບຕໍ່ອີກເນາະ ຄັນມີເຄື່ອງຫຼາຍ ເຂົາເຈົ້າກໍເອົາລົດໄຖມາຮັບຕໍ່. ທາງມັນຍາກ ແລ້ວເຂົາເຈົ້າບໍ່ຢາກເອົາໄປ ເພາະມັນໄດ້ ດຽວນີ້ມັນຂົວມັນຫັກນັ້ນນີ້ແນ່ ແລ້ວບໍ່ໄດ້ເອົາໄປ.